ສະບາຍດີ, ຄລິບນີ້ກໍຊິມາເວົ້າເຖິງໂບຣກເກີ XM ວ່າມີຫຍັງແດ່, ມີໂບນັດຫຍັງແດ່. ເຮົາຈະມາເວົ້າເລື່ອງໂຕນີ້ກ່ອນ, ເລື່ອງພອດຂອງ XM ນີ້. ໃນພອດ XM ຈະມີບັນຊີຫຼັກໆ ກໍຄືບັນຊີສະແຕນດາດ, ບັນຊີສະແຕນດາດ ແລ້ວກໍມີອັລຕຣາໂລສະແຕນດາດ ໂຕທີ່ວ່າໃຊ້ປະຈຳ. ສຳລັບອັລຕຣາໂລສະແຕນດາດນີ້ແມ່ນສະເປດນີ້ຊິຕ່ຳກວ່າສະແຕນດາດ, ເວລາຂ່າວນີ້ມັນກໍຊິບໍ່ກວ້າງທໍ່ສະແຕນດາດ. ຄັນເປັນສະແຕນດາດ ເວລາຂ່າວສະເປດມັນຈະຫ່າງອອກ. ສະເປດຕ່ຳກວ່ານີ້ ຕ່ຳກວ່າ 0.8 ກໍປະມານ 8 จุດ ແມ່ນແຫຼະ ປະມານ 8 ຈຸດ ຖ້າໂຕປົກກະຕິ. ສ່ວນຫຼາຍມັນຈະຢູ່ 18 ຄືໂຕນີ້ນີ້ ຂັ້ນຕ່ຳນີ້ 1.6 ປິບ ກໍປະມານ 16 ຈຸດ. ຄວາມໝາຍສະເປດກໍຄືໂຕນີ້, ນີ້ຈະເປັນຄ່າຂອງໂຕນີ້. ນີ້ຂອງເສັ້ນແດງເສັ້ນຂຽວນີ້ ສະເປດນີ້ແມ່ນໂຕນີ້ ເອີ້ນວ່າສະເປດ. ຄັນສົມມຸດເຂົ້າເຊລຫຼືເຂົ້າບາຍໜຶ່ງລັອດ ມັນກໍຊິປະມານ 1.6 ຫຼຽນ ປະມານນີ້ ເສຍຄ່າສະເປດ ຄວາມໝາຍສະເປດ. ຕົວອັລຕຣາໂລນີ້ຊິສະເປດແຄບກວ່າ, ແຕ່ມາເວົ້າເຖິງໄມໂຄຣບາດນີ້, ໄມໂຄຣນີ້ກໍຊິເປັນຄ້າຍໆສະແຕນດາດນີ້ ສະເປດ, ແຕ່ວ່າໄມໂຄຣນີ້ມັນຊິເປັນພວກບັນຊີທີ່ວ່າເງິນໜ້ອຍ ຫຼືວ່າເງິນບໍ່ຫຼາຍ ແລ້ວສາມາດເຕີມເຂົ້າໂຕນີ້ໄດ້. ເພາະວ່າການເທຣດໜຶ່ງລັອດ ໜຶ່ງລັອດມັນຊິເທົ່າປະມານ 0.1 ຂອງໂຕນີ້ 0.01 ຂອງສະແຕນດາດ. ຄັນຊິເປັນໜຶ່ງລັອດ ຈັ່ງຊິເທົ່າໜຶ່ງລັອດສະແຕນດາດນີ້ຕ້ອງເທຣດ 100 ລັອດ. ຄວາມໝາຍລັອດນີ້ ລັອດຂອງອອກເທຣດນີ້. ສະເປດກໍຄືກັນ, ຖ້າເປັນອັລຕຣາໂລໄມໂຄຣນີ້ ສະເປດຊິຕ່ຳກວ່າ ກໍຄື 0.8 ຄືກັນນີ້ ກັບອັລຕຣາໂລສະແຕນດາດນີ້. ແຕ່ມັນຊິມີບັນຊີໜຶ່ງອີກ ບັນຊີແຊ ລຸ່ມລົງມານີ້ ເຮົາເປີດມາແລ້ວ ເປີດແລ້ວມັນບໍ່ໃຫ້ເປີດບັນຊີສອງ. ບັນຊີແຊກໍຄືຊິເປັນບັນຊີເທຣດຫຸ້ນ ຄວາມໝາຍຂອງບັນຊີແຊນີ້ ບັນຊີແຊນີ້ເປັນຂອງໂຕນີ້. ໂຕນີ້ນີ້ຊິບໍ່ມີ ເອີ້ນວ່າຫຍັງ ບໍ່ມີສະເປດ, ແຕ່ວ່າຊິມີອັນນັ້ນ ຄອມມິດຊັນ ເວລາເຮົາອອກລັອດນີ້. ສົມມຸດເຮົາຊື້ຫຸ້ນໜຶ່ງລັອດ ໜຶ່ງລັອດກໍສົມມຸດຄືຫຸ້ນເທສລານີ້ 396.63 ນີ້ເນາະ. ສົມມຸດເຮົາມີເງິນ 396 ຫຼຽນນີ້ ເຮົາມາເທຣດຊື້ຫຸ້ນເທສລານີ້ ຈະເປັນໜຶ່ງລັອດ ແຕ່ມັນຈະກິນຄ່າຄອມມິດຊັນໄປປະມານ 7 ຫຼຽນ ປະມານນີ້. ສະເປດເປັນ ໂອ້ຍ ເລເວີເຣດເປັນ 1 ຕໍ່ 1 ບໍ່ມີເລເວີເຣດຄືຊຸມນີ້. ຖ້າເປັນພວກຊຸມນີ້ ເລເວີເຣດມັນຈະສູງສຸດນີ້ 1000 ຈາກ 1 ຕໍ່ 1 ເປັນຮອດ 1000 ເລເວີເຣດຊຸມນີ້ນີ້. ແລະ ເລື່ອງການຝາກເງິນນີ້ແມ່ນຂັ້ນຕ່ຳນີ້ 670,000 ກີບ ປະມານ 30 ຫຼຽນ 31 ຫຼຽນ ປະມານນີ້. ສາມາດຝາກສູງສຸດໄດ້ຮອດ 150 ລ້ານ ກໍປະມານ 7000 ກວ່າຫຼຽນປາຍໆ. ແລະ ໂຕຝາກເງິນນີ້ສາມາດຝາກໄດ້ທັງມາສເຕີກາດ ແລ້ວກໍທັງໂມບາຍແບັງກິ້ງ ຝາກຜ່ານບິດຄອຍກໍໄດ້ນີ້ ຫຼືວ່າໄບແນນເພ. ໄບແນນເພກໍຄືຈ່າຍຜ່ານໄບແນນ. ໂຕນີ້ຈະເປັນຝາກຜ່ານບິດຄອຍ ຜ່ານ USDT ຫຍັງກໍແລ້ວແຕ່. ແລະ ໂຕນີ້ເປັນໂມບາຍແບັງກິ້ງນີ້ ຄືໂອນເປັນເງິນກີບເຂົ້າໄປ ຄືຕົວຢ່າງເຂົ້າໄປນີ້ ຈະຝາກຂັ້ນຕ່ຳນີ້ ເປັນຫຼຽນກໍໄດ້ ຝາກເປັນໂດລາກໍໄດ້ ເປັນບັດຂອງໂອນເປັນໂດລາຂອງບິວເຊວັນນີ້ ໃສ່ຈຳນວນເງິນກໍໄດ້ເລີຍ. ບັນຊີກີບນີ້ຄືກັນນີ້ ຈຳນວນຂັ້ນຕ່ຳນີ້ກໍຄືໂຕນີ້ນີ້ 670,000 ນີ້ ປະມານ 30 ກວ່າຫຼຽນແຫຼະ. ຖ້າຢາກຝາກກໍມີແຕ່ຕິກຍອມຮັບ ແລ້ວກໍໃສ່ຈຳນວນເງິນເຂົ້າໄປຢູ່ນີ້ ແລ້ວກໍມີແຕ່ຝາກເງິນເຂົ້າໄປ ໂອນເງິນໄດ້ເລີຍ ຈະເປັນ QR ໂຄດມາໃຫ້. ແລະມີອີກເລື່ອງໜຶ່ງກ່ຽວກັບບັນຊີໂຕນີ້. ສຳລັບສະແຕນດາດນີ້ແມ່ນ ຄວາມໝາຍສະແຕນດາດນີ້ ເວລາເຮົາຝາກເງິນເຂົ້າມາໂຕນີ້ ສົມມຸດເຮົາຝາກ 100 ຫຼຽນ ສົມມຸດຝາກເຂົ້າມາໃໝ່ນີ້ ລູກຄ້າໃໝ່ ຊິໄດ້ໂບນັດອີກ 100 ຫຼຽນ ທຸກການຝາກຂອງອັນບັນຊີສະແຕນດາດນີ້. ອັດຕາໂລນີ້ບໍ່ໄດ້ ຖ້າເປັນໄມໂຄຣທຳມະດານີ້ໄດ້. ນີ້ ເຂົ້າມາເບິ່ງນີ້ຈັ່ງເຂົ້າໃຈ. ນີ້ບ່ອນເປີດບັນຊີນີ້ ນີ້ຖ້າເປັນສະແຕນດາດນີ້ ເຮົາຊິໄດ້ໂບນັດ 100% ສູງສຸດນີ້ 500 ຫຼຽນຂອງທຸກການຝາກ. ຖ້າວ່າຝາກຄົບ 500 ແລ້ວ ແລະຍັງມີໂບນັດອີກ 20% ສູງສຸດຮອດ 8,000 ຫຼຽນ. ສົມມຸດເຮົາຝາກ 1,000 ຫຼຽນ ເຮົາກໍຊິໄດ້ເພີ່ມອີກ 20 ຫຼຽນ, ອີກ 20 ຫຼຽນນີ້ມັນຈະມາເຂົ້າຢູ່ນີ້ ມັນຊິເປັນເຄຣດິດຢູ່ນີ້ ເຫັນບໍ່ ເຄຣດິດນີ້. ສົມມຸດເຮົາຝາກ 100 ຫຼຽນ ຖ້າເຮົາຝາກໃນຈຳນວນຕົ້ນທີ່ວ່າບໍ່ທັນຮອດ 500 ເຮົາຈະໄດ້ເພີ່ມອີກເຄຣດິດເປັນ 100 ຫຼຽນ ມັນກໍຊິສາມາດເປັນ ພອດເຮົາກໍຊິເປັນ 200 ຄວາມໝາຍ. ຖ້າເວລາຝາກຄົບ 500 ແລ້ວ ເວລາຝາກອີກ 100 ຫຼຽນເປັນຮ້ອຍທີຫົກ ເຄຣດິດເຮົາກໍຈະໄດ້ແຕ່ 20 ຄວາມໝາຍກໍຄື 20% ນີ້. ເອົາໂຕອັນໄມໂຄຣນີ້ກໍໄດ້ຄືກັນ ໂຕໄມໂຄຣທຳມະດານີ້. ຖ້າໂຕສອງອັນນີ້ບໍ່ໄດ້ ໂຕໄມໂຄຣສະແຕນດາດກັບອັດຕາໂລສະແຕນດາດນີ້ບໍ່ໄດ້ໂບນັດ ຊຸມນີ້ ຊິປະມານນີ້. ແລະມີອີກອັນໜຶ່ງ ກໍຄືໂຕນີ້ ໂຕເປັນຖ້ວຍລາງວັນນີ້ ໂຕນີ້ໃນ FXM ເດີ ໂຕນີ້ ໂຕຖ້ວຍລາງວັນນີ້ເພິ່ນຈະມີກິດຈະກຳໃນການແຂ່ງຂັນ. ນີ້ ໂຕນີ້ນີ້ຄືເຂົ້າຮ່ວມຟຣີ ເຂົ້າຮ່ວມຟຣີນີ້ ພຽງແຕ່ຝາກເງິນເຂົ້າບັນຊີສະແຕນດາດ ຫຼືວ່າບັນຊີໄມໂຄຣ ອັດຕາໂລ ຫຍັງກໍໄດ້ ຂັ້ນຕ່ຳ 50 ຫຼຽນ ເຮົາຝາກໄວ້. ນີ້ເຮົາຝາກເຂົ້າມານີ້ ຕົວຢ່າງນີ້ຄືຢູ່ນີ້ ນີ້ຂັ້ນຕ່ຳ 50 ຫຼຽນ ແລ້ວເຮົາສາມາດມາເຂົ້າຮ່ວມໂຕນີ້ໄດ້ນີ້. ນີ້ ໂຕຖ້ວຍລາງວັນນີ້ ຈະເປັນການແຂ່ງຂັນນີ້. ອັນນີ້ເຮົາເຂົ້າໄປແລ້ວ ມັນເຖິງມາຈິນແລ້ວມັນຕັດເນາະ ແຕ່ວ່າບໍ່ໄດ້ເສຍຄ່າ ນີ້ຄືຟຣີນີ້. ສາມາດເທຣດເຂົ້າຮ່ວມແລ້ວ ສາມາດອັນນັ້ນໄດ້ ຮັບໂບນັດລາງວັນຫຍັງໄດ້ນີ້ ຕາມອັນດັບນີ້. ລາງວັນທີໜຶ່ງນີ້ ຖ້າວ່າໃຜເທຣດໄດ້ຫຼາຍກວ່ານີ້ ຊິໄດ້ລາງວັນ 2,000 ໂດລານີ້ ເທຣດຟຣີ. ຖ້າວ່າເພິ່ນເປັນເງິນມາໃຫ້ນີ້ ທຳອິດນີ້ເປັນ 1,000 ຫຼຽນ. ເວລາເຮົາເທຣດໄດ້ຫຼາຍກວ່າໝູ່ກ່ອນ ແລ້ວກໍເຮົາຮັກສາມາຈິນ ຮັກສາກົດຫຍັງໄດ້ແລ້ວ ເວລາຄົບອາທິດໜຶ່ງ ຫຼືວ່າຕາມເພິ່ນກຳນົດນີ້ ລາງວັນທີໜຶ່ງກໍຈະໄດ້ຕາມນີ້ ຫຼຸດລົງມາຕາມນີ້ ລາງວັນທີສອງ ປະມານ 100 ລາງວັນ. ແລ້ວກໍຊິມີເບິ່ງ ເຮົາຊິເບິ່ງອີກເທົ່າໃດອີກ ກໍຄືຊິເບິດປະມານນີ້. ແລ້ວກໍຊິເວົ້າເລື່ອງສຸດທ້າຍນີ້ ເລື່ອງການເທຣດໃນບັນຊີອັດຕາໂລ ສະແຕນດາດ ຫຼືວ່າໄມໂຄຣກໍຕາມ ຈະສາມາດເທຣດໄດ້ທັງທອງຄຳ ແລ້ວກໍຂອງບິດຄອຍນີ້ ຂອງພວກຄຣິບໂຕນີ້ ແລ້ວກໍສະກຸນເງິນ ເປັນນ້ຳມັນກໍໄດ້. ຕົວຢ່າງຄືເຮົາເທຣດຢູ່ນີ້ເປັນບິດຄອຍນີ້ ຕອນນີ້ ນີ້ ຖ້າວ່າເປັນນ້ຳມັນກໍຊິເປັນໂຕນີ້ ໂຕອອຍແຄດນີ້ ໂຕທອງກໍຈະເປັນໂກ. ເຮົາມາເພີ່ມມັນຢູ່ນີ້ໄດ້ ຖ້າວ່າບໍ່ມີໂຕໃດໂຊຂຶ້ນມານີ້ EUR US USD ປະມານນີ້. ເຮົາກໍຕິກເອົາມາເທຣດໄດ້ນີ້ ນີ້ເຫັນບໍ່ ໂຊຂຶ້ນມາແລ້ວ. ເປີດກຣາຟຂຶ້ນມາ ເຮົາສາມາດເທຣດໄດ້ເລີຍ. ສຳລັບບິດຄອຍນີ້ແມ່ນເທຣດໄດ້ທຸກມື້ ບໍ່ມີເວລາປິດ. ຖ້າເປັນອອຍ ເປັນນ້ຳມັນ ເປັນທອງ ພວກນີ້ ພວກສະກຸນເງິນ ຈະປິດທຸກວັນເສົາ ວັນທິດ ກໍຊິປະມານນີ້. ຖ້າວ່າໃຜບໍ່ເຂົ້າໃຈຫຍັງ ຂັດຂ້ອງບັນຫາໃດກໍທັກເຂົ້າມາທາງເຟສບຸກນີ້ໄດ້. ນີ້ເປັນແຟນເພຈຂອງໂຕນີ້ ເຮົາຊິລົງລາຍລະອຽດໄວ້ຕ່າງໆ ມີລິງສະໝັກ ລິງສະໝັກນີ້ຈະຢູ່ຄອມເມັນນີ້ ເຮົາຈະປັກໝຸດໄວ້ຢູ່ໃນຄອມເມັນນີ້. ນີ້ຈະມີວິທີການຕ່າງໆ ວິທີສະໝັກຂອງ XM ແລ້ວກໍນີ້ຈະມີລິງ ສຳລັບເບີ WhatsApp ກໍຈະແມ່ນເບີນີ້ LINE ກໍມີ ຕິດຕໍ່ໄດ້. ກໍຊິມີພຽງເທົ່ານີ້ ຂໍຂອບໃຈ.